ສະບາຍດີທຸກຄົນເນາະ, ນີ້ຄືບັນຍາກາດຕອນແລງເນາະ ຂອງວັນທີ 13 ເດືອນ 2 2026 ເນາະ ຢູ່ທີ່ເດີ່ນຊ້າງເນາະ ຢູ່ທີ່ໄຊຍະບູລີນີ້ເນາະ. ຖືວ່າຕອນນີ້ເນາະ ເພິ່ນມີການຝຶກຊ້ອມຊ້າງເນາະ ກ່ອນຈະເປີດງານຢ່າງເປັນທາງການໃນຕອນເຊົ້າຂອງວັນທີ 14 ເດືອນ 2 2026 ນີ້ເນາະ ກໍຈະມີຜູ້ຄົນເນາະ ເປັນຈຳນວນຫຼາຍເລີຍເນາະ ເພິ່ນກໍພາກັນມາເບິ່ງມາຊົມເນາະ ໃນການຝຶກຊ້ອມນະ. ນີ້ນະ ຕອນນີ້ເນາະ ເພິ່ນມີການຝຶກຊ້ອມເນາະ ຈະເອົາຊ້າງຈຳນວນທີ່ວ່າເພິ່ນຈະເອົາມາເປີດງານເນາະ. ແລ້ວກະຈະມີ ຕອນນີ້ເດີນຂະບວນເນາະ ເດີນຂະບວນປະເນາະ. ໄດ້ຍິນວ່າປີນີ້ຊ້າງນີ້ປະມານ 50 ໂຕເນາະ ເພິ່ນເອົາມາເນາະ ມີໂຕໃຫຍ່ໂຕນ້ອຍນີ້ເນາະ. ນີ້ເນາະ ໄຊຍະບູລີເນາະ ທີ່ວ່າເປັນແຂວງທີ່ມີຊ້າງເນາະ ຫຼາຍທີ່ສຸດເລີຍເນາະ. ບ່ອນເກີດເນາະ ຈະຢູ່ທີ່ເມືອງທົ່ງມີໄຊເນາະ. ນີ້ເນາະ ວ້າວ. ເນາະ ຍອດເລີຍ. ອະລັງການເລີຍເນາະ. ຈະມີແຂກເນາະ ຂີ່ໄດ້ເນາະ. ໄດ້ຍິນເພິ່ນວ່າປະມານ 50 ໂຕເນາະ ແຕ່ວ່າບໍ່ແນ່ໃຈອາດຈະກາຍບໍ່ນີ້ເນາະ. ໂອ້ ໂຕບັກໃຫຍ່ ບັກໃຫຍ່ໆ ບັກງາມເນາະ. ນີ້ ວ້າວ ງານເພິ່ນຝຶກຊ້ອມນະ. ນີ້ງາບັກຍາວເລີຍ. ເພາະວ່າຕອນເຊົ້າວັນທີ 14 ນີ້ ເພິ່ນຈະມີຕົກແຕ່ງງາມໆເນາະ. ເຊິ່ງວ່າມື້ນີ້ພຽງແຕ່ຝຶກຊ້ອມຊື່ໆເນາະ ຕອນແລງນີ້. ບັກໃຫຍ່ໆ ນີ້ ຂີ່ໄດ້ນະ ສາມາດຂີ່ໄດ້. ເພິ່ນກໍບໍລິການໃຫ້ຂີ່ເນາະ ມາສຳຜັດໄດ້ເນາະ. ມີແຕ່ຊ້າງກັບຮູ້ທາງນັ້ນເນາະ. ປ້າ ບັກໃຫຍ່ໆ ນີ້ເນາະ ສົມຊື່ອານາຈັກລາວລ້ານຊ້າງເນາະ ຖືວ່າຊ້າງນີ້ຍັງມີຫຼາຍເນາະ. ອັນນີ້ເປັນພຽງແຕ່ສ່ວນໃດສ່ວນໜຶ່ງເທົ່ານັ້ນເນາະ. ຍັງມີຊ້າງປ່າ ອັນນີ້ຈະເປັນຊ້າງທີ່ວ່າເພິ່ນເອົາມາລ້ຽງແລ້ວເນາະ. ຄຳຮູ້ສາມາດໃກ້ຊິດນະ ຕິດແທດກັບປະຊາຊົນໄດ້ເນາະ. ນີ້ຊ້າງນ້ອຍ. ເຮລໂລ ສະບາຍດີ. ສະບາຍດີເດີ ສະບາຍດີ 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 ສະບາຍດີ. ຄຳຮູ້ນະນີ້. ນີ້ຊ້າງນ້ອຍ ປະມານຈັກປີພຸ້ນນີ້ເນາະ? ອັນນີ້ 3 ປີນະ? ອັນນີ້ 6 ປີ 6 ປີ. ນ້ອຍນີ້ 3 ປີ 3 ປີ. ອໍ ອັນນີ້ 3 ປີນະ ຊ້າງນ້ອຍ. ໂອ້ ໜ້າຮັກເລີຍ. ຈັບໄດ້ເນາະ ຈັບໄດ້ ຈັບໄດ້ ຈັບໄດ້ເພິ່ນນີ້. ໄປດີ ໄປດີນະ. ມື້ກ່ອນນີ້ແຈກເງິນມັນໄປເນາະ. ວ້າວ ເດ້ນະ ອະລັງການເລີຍເດ້ນະ. ວ້າວ ສຸດຍອດເລີຍ. ນີ້ແຫຼະເນາະ ດິນແດນອານາຈັກລາວລ້ານຊ້າງເນາະ. ບາງຄົນວ່າຊ້າງນີ້ສູນພັນໄປໝົດແລ້ວ ຍັງເດີເນາະ. ຍັງມີຫຼາຍໆອີກເນາະ ຍັງມີຊ້າງປ່າບັກຫຼາຍໆເນາະ ຍັງຫຼາຍເນາະ. ຖ້າຢາກເຫັນເນາະ ຊ້າງຂະບວນໃຫຍ່ແບບນີ້ເນາະ ຕ້ອງມາທີ່ ບຸນຊ້າງໄຊຍະບູລີເນາະ ເພິ່ນກໍຈະຈັດຂຶ້ນທຸກໆປີເນາະ. ຫຼືວ່າຈະໄປທີ່ເມືອງທົ່ງມີໄຊເນາະ. ເມືອງທົ່ງມີໄຊນີ້ຈະເປັນບໍ່ເກີດເນາະ ຂອງຊ້າງເນາະ ຈະມີຊາວບ້ານເນາະ ເພິ່ນໄປເອົາຊ້າງມາລ້ຽງເນາະ ມາລ້ຽງໃຫ້ໃກ້ຊິດກັບຜູ້ຄົນເນາະ ກໍຢູ່ນຳ ຢູ່ຮ່ວມກັນໄດ້ເນາະ ແບບນີ້ເນາະ. ສຸດຍອດເລີຍເນາະ. ເພິ່ນກໍຊ້ອມປະມານນີ້ເນາະ. ມື້ນີ້ ເຊິ່ງວ່າມື້ອື່ນເຊົ້າເນາະ ມື້ອື່ນເຊົ້າແຕ່ເຊົ້າໆເນາະ ເພິ່ນກໍຈະມີຂະບວນເນາະ ຂະບວນຊ້າງ ແລ້ວກໍຈະມີໂຊອີກເນາະ ໂຊທັກສະຕ່າງໆເນາະ. ຊ້າງກໍມີຄວາມສາມາດເນາະ ເຮັດກິດຈະກຳຫຼາຍໆຢ່າງເນາະ. ເພິ່ນຈະໂຊໃນວັນທີ 14 ເນາະ ຕອນເຊົ້າ. ອໍ ນີ້ ໂຄດໃຫຍ່ເລີຍ. ໂອ້ ນີ້ ມີແຕ່ໂຕໃຫຍ່ໆທັງນັ້ນເລີຍນີ້ເນາະ. ໂຕຜູ້ນີ້ ໂຕຜູ້ເນາະ ມີໂຕແມ່. ໂອ້ ໄປເຫັນຢູ່ປ່ານີ້ຕ້ອງໄດ້ແລ່ນກ່ອນແລ້ວນະນີ້ນະ. ແຕ່ອັນນີ້ເນາະ ຄຳຮູ້ໝົດແລ້ວເນາະ ເພິ່ນເອົາມາຝຶກມາແອບ ມາໃກ້ຊິດກັບຜູ້ຄົນເນາະ ກໍຈະມີເຈົ້າຂອງໝົດນະ ມີນີ້ເນາະ ແຕ່ລະໂຕ ແຕ່ລະໂຕມີເຈົ້າຂອງ ມີການຝຶກແອບເນາະ ມີການມອບຄວາມຮັກໃຫ້ແກ່ຊ້າງນີ້ເນາະ ຢູ່ນຳກັນເນາະ ຢ່າງມີຄວາມສຸກເລີຍນີ້ເນາະ. ແຕ່ໂຕໃຫຍ່ໆເລີຍເນາະ ງົວຈັກປີແລ້ວບຸນີ້ເນາະ. ໂຕຜູ້ນີ້ຈັກປີແລ້ວນີ້? ດາບຢູ່ອັນປະຫວັດແນວວ່າ 38 38 ປີເນາະ. ອໍ ຢູ່ໃນກຸ່ມນີ້ ອາຍຸສູງສຸດປະມານເທົ່າໃດເອົາມານີ້? ຮູ້ບໍ່? ປະມານຊື່ໆ. ຜູ້ໜຶ່ງນະ ຜູ້ໜຶ່ງ ຜູ້ໜຶ່ງອາຍຸເທົ່າໃດ? ຜູ້ນັ້ນນີ້ເຖົ້າກວ່າໝູ່ ວ່າ 50 ຫວາ? ປະມານ 40 ປາຍ 40 ປາຍ. ໂອ້ ນີ້ເນາະ ສອບຖາມຂໍ້ມູນເພິ່ນໜ້ອຍໜຶ່ງເນາະ ເພິ່ນວ່າອາຍຸທີ່ເພິ່ນເອົາມານີ້ ອາຍຸສູງສຸດປະມານ 40 ປາຍ ປະມານນີ້ເນາະ. ໂທ້ໆໆ ຍອດເລີຍເນາະ. ສຸດຍອດ ສຸດຍອດເລີຍ. ຊ້າງນ້ອຍຊ້າງໃຫຍ່ເນາະ ຕາສະອອນອະລັງການ. ນີ້ ເພິ່ນກໍຈັດຍິ່ງໃຫຍ່ທຸກປີເນາະ. ຢາກເຫັນຊ້າງ ແລ້ວກໍມາໃກ້ຊິດແບບນີ້ເນາະ ຕ້ອງມາທີ່ບຸນຊ້າງໄຊຍະບູລີເນາະ. ນອກຈາກຊ້າງແລ້ວ ເພິ່ນກໍຍັງມີຫຼາຍໆກິດຈະກຳເນາະ ເຊັ່ນວ່າປະກວດສາວງາມທິດາຊ້າງນະ ແລ້ວກໍມີກິດຈະກຳອື່ນໆອີກນະ. ນີ້ກໍຈະເປັນເອກະລັກນະ ຂອງຊາວແຂວງໄຊຍະບູລີນະ. ສ່ວນແຂວງໄຊຍະບູລີນະ ກໍມີ 11 ເມືອງ. ຈຸດນີ້ນະ ຈະເປັນຈຸດສະໜາມຫຼວງ ຈຸດສະໜາມຫຼວງທີ່ເພິ່ນຈະວາງສະແດງເນາະ ເດີນຂະບວນໃນມື້ເປີດງານເນາະ. ປີນີ້ຖືກຢູ່ວັນທີ 14 ເນາະ ເພິ່ນຈະເປີດງານເນາະ. ໃຫຍ່ໆເລີຍນີ້ນະ. ຍອດ. ໃຫຍ່. ວ້າວ. ໃຫຍ່ເນາະ ທັງໃຫຍ່ທັງຍາວນີ້. ບວນແບບນີ້ເລີຍ.